ຊິພາທ່ານຜູ້ຊົມໄປເບິ່ງໂຄງການ ໄປລົງສະໜາມຕິດແຄມທາງຕົວຈິງ ກ່ຽວກັບໂຄງການກໍ່ສ້າງ BRT ຫຼືວ່າ Bus Rapid Transit ເປັນໂຄງການລົດເມດ່ວນ ແຖວຈຸດເຂດຫຼັກ 8 ຫຼັກ 9 ນີ້ນະເຈົ້າທ່ານຜູ້ຊົມ. ແຕ່ວ່າຕອນນີ້ເຮົາກໍຢູ່ດົງໂດກ ເພາະວ່າເຮົາກາຍໄປໄດ້ເຫັນແບບວ່າເຂົາເຈົ້າແບບວ່າແຕ້ມເສັ້ນ ແລະກໍກໍ່ແລວທາງສະເພາະ BRT ກາງທາງເລີຍ. ບາດນີ້ເຮົາກໍໄປເບິ່ງຕົວຈິງນຳກັນເລີຍວ່າເພິ່ນເຮັດໄປຮອດໃສແລ້ວ ແລະກໍເອົາບັນຍາກາດແບບສົດໆໃຫ້ທ່ານຜູ້ຊົມໄດ້ເບິ່ງ ຖືວ່າເປັນການລົງສະໜາມຕົວຈິງ. ເພາະວ່າຫຼັງຈາກທີ່ວ່າເພິ່ນໄດ້ເອົາກ່ຽວກັບບ່ອນທາງຟຸດບາດຂະຫຍາຍທາງອອກໄປຫັ້ນນະເຈົ້າທ່ານຜູ້ຊົມ ກໍເຫັນໄດ້ວ່າເຂດນີ້ກວ້າງເຕີບເດ້ ເບິ່ງໄປແລ້ວກໍຖືວ່າງາມຂຶ້ນເຈົ້າທ່ານຜູ້ຊົມ ຮູ້ສຶກວ່າງາມຂຶ້ນ. ແຕ່ວ່າຕອນນີ້ກໍຍັງເປັນເກະໆກະໆ ເບິ່ງບໍ່ທັນແບບວ່າຈະເລີນຫູຈະເລີນຕາຫຼາຍປານໃດຫັ້ນນະ. ນີ້ຄືເບິ່ງຈັ່ງຊີ້ລະເຈົ້າທ່ານຜູ້ຊົມເນາະ. ອັນນີ້ແມ່ນເຂດດົງໂດກເດີນີ້ນະ ຢູ່ນີ້ກໍຍັງແມ່ນເປັນເສັ້ນທາງເບື້ອງດົງໂດກ. ຕໍ່ມາອີກເຮົາກໍຊິເຫັນນີ້ ບ່ອນຈຸດສີ່ແຍກໄຟແດງນີ້ແຫຼະ ດົງໂດກ ທີ່ວ່າເຫັນເສົາໄຟສູງໆພຸ້ນ ແມ່ນວ່າແມ່ນຖະໜົນ 450 ປີເນາະ. ເພາະວ່າເຮົາອອກຈາກດົງໂດກແລ້ວກໍເຮົາກໍຈະມຸ່ງໜ້າເຂົ້າໃນຕົວເມືອງວ່າຊັ້ນຊະ ປິ່ນໜ້າໄປທາງຕົວເມືອງ. ແລະ ແຕ່ວ່າແອດມິນຈະເອົາຂອບເຂດແລ້ວຈຸດເຂດນີ້ແຫຼະໃຫ້ທ່ານຜູ້ຊົມໄດ້ເບິ່ງ. ດຽວເຮົາໄປເບິ່ງຂວາມືແປັບໜຶ່ງເຈົ້າ ລົດຕິດ ລົດຫຼາຍໆ ດຽວນີ້ຈັກແບບວ່າພົນລະເມືອງໜ້ອຍຢູ່ ແຕ່ວ່າລົດຫຼາຍແທ້ຫຼາຍວ່າ. ດຽວນີ້ຊິວ່າໜ້ອຍກໍບໍ່ໜ້ອຍໄດ້ລະເຈົ້າ ເບິ່ງຕາມຄວາມເປັນຈິງ. ເຂດນອກເຂົ້າມາຢູ່ໃນເມືອງ ຄົນຕ່າງປະເທດແດ່ ມາດຳລົງຊີວິດຢູ່ນະຄອນຫຼວງວຽງຈັນນີ້ກໍນັບມື້ນັບເພີ່ມຂຶ້ນ. ສະນັ້ນກໍຍານພາຫະນະຫຼາຍແທ້ໆເນາະເຈົ້າ. ໂອ້ ດຽວນີ້ຄືກະແບບວ່າເນາະ ກ່ຽວໄປງົມມາໄປເບິ່ງສົງຄາມນີ້ກໍແນ່ນອນລະ ໃຜກໍໃຫ້ຄວາມສົນໃຈຫຼາຍກ່ຽວກັບສົງຄາມນີ້. ຈັກຈັ່ງໃດເນາະເຈົ້າທ່ານຜູ້ຊົມ ບໍ່ຢຸດບໍ່ເຊົາ ຂ້າຟັນດັນແທງກັນເອົາແທ້ ເອົາວ່າແຕ່ລະມື້ລະເວັນນີ້ ບໍ່ຈັກອີຣານ ອິດສະຣາເອວ ບໍ່ຈັກຢູເຄຣນ ຣັດເຊຍ ແລ້ວກໍຍັງອີກຫຼາຍໆຈຸດພື້ນທີ່. ໂອ້ຍ ເຮັດຈັ່ງໃດບ້ານເມືອງທົ່ວໂລກເຂົາຊິສະຫງົບແບບນີ້? ມັນບໍ່ແມ່ນຜົນສະທ້ອນຕັ້ງແຕ່ເຂົາຜູ້ດຽວ ພວກອັນນັ້ນນະ ມັນສະທ້ອນມາຫາເຮົາ ເຊັ່ນວ່ານ້ຳມັນຈັ່ງຊີ້ລະເຈົ້າ. ຊ່ວຍໆກັນເດີເຈົ້າ ພີ່ນ້ອງປ້ອງປາຍເຮົາ ຢ່າຖິ້ມຢ່າປະຊ່ອງແອດມິນໄດ໋. ຖ້າທ່ານຜູ້ຊົມບໍ່ເບິ່ງນີ້ກໍບໍ່ມີເງິນໃສ່ນ້ຳມັນລົດໄປໄດ້ ບໍ່ໄດ້ຫຼາຍເຈົ້າ ບໍ່ໄດ້. ອັນນີ້ກໍຢາກທໍ້ແຫຼະ ແຕ່ວ່າສູ້ໃຫ້ທ່ານຜູ້ຊົມໄດ້ເບິ່ງຊື່ໆ. ເອົາ ບໍ່ເວົ້າໄລຍະຫ່າງນີ້ເຈົ້າທ່ານຜູ້ຊົມ ນີ້ຈຸດແລວໜຶ່ງເດີນີ້ ທີ່ວ່າຢູ່ຈຸດເຂດຫຼັກ 8 ຫຼັກ 9 ເນາະ. ແຕ່ວ່າຍັງບໍ່ທັນແມ່ນຈຸດຕໍ່ ບ່ອນທີ່ເພິ່ນໄດ້ແຕ້ມເສັ້ນ. ດຽວເຮົາໄປເບິ່ງນຳກັນອີກຈຸດໜຶ່ງເດີ ແອດມິນຈະເທີນກັບເຂົ້າມາ ເພາະວ່າຍັງອີກຢູ່ເບື້ອງໜຶ່ງຫັ້ນນະ ຈະເຫັນແບບວ່າມັນກວ້າງຂວາງດີ. ໂຄງການນີ້ຫຼາຍຄົນກໍຖາມວ່າ ໂອ້ ໃຊ້ເວລາດົນນານສົມຄວນໃນການກໍ່ສ້າງນີ້. ໃນເບື້ອງຕົ້ນນີ້ບໍ່ແນ່ໃຈວ່າຢູ່ໃນແຜນເພິ່ນບໍ່ເນາະ ກ່ຽວກັບການຂະຫຍາຍເສັ້ນທາງ. ຖ້າຫາກວ່າຢູ່ໃນແຜນກໍຈະເປັນການດີທີ່ສຸດແຫຼະ ເພາະວ່າຫຼາຍຄົນວ່າ ໂອ້ຍ ຄືວ່າບໍ່ແລ້ວຈັກເທື່ອ ເຮັດຢູ່ບໍ່ຢູ່ບໍ່ເຊົາຊີ້ນະ. ທາງມັນແຄບກໍຕ້ອງໄດ້ຂະຫຍາຍອອກບ່າທາງ ຫາສັງເກດເບິ່ງເນາະເຈົ້າ. ສະນັ້ນນີ້ກໍເຮັດໃຫ້ລົດຕິດຂັດຈັ່ງໃດກໍຢ່າເດີ ພໍ່ແມ່ພີ່ນ້ອງເຮົາຜູ້ໃຊ້ລົດໃຊ້ຖະໜົນ ໃຈເຢັນໆ ຄ່ອຍໄປຄ່ອຍມາເນາະ. ຄັນຟ້າວກໍໃຫ້ມາໄວກວ່າເກົ່າ ເອົາຈັ່ງຊີ້ຊະ. ເນື່ອງຈາກວ່າຖະໜົນຫົນທາງຄືເຮົາເຫັນນຳກັນນີ້ແຫຼະ ເພິ່ນມີການກໍ່ສ້າງສ້ອມແປງເພື່ອອະນາຄົດໃຫ້ມັນດີຂຶ້ນຕາມຈຸດປະສົງເປົ້າໝາຍ. ສະນັ້ນກະຊິຊັກຊິຊ້າແດ່ ບໍ່ໄດ້ດັ່ງໃຈເຮົາ. ສະນັ້ນກະຄືເວົ້າອີກເທື່ອໜຶ່ງ ຄັນຟ້າວແລ້ວມາໄວກວ່າເກົ່າ ປະມານນັ້ນ. ແລ້ວກະເປັນກຳລັງໃຈໃຫ້ຜູ້ກໍ່ສ້າງເນາະ ໃຫ້ຮີບຮ້ອນກວ່າເກົ່າ ເພາະວ່າແນ່ນອນເດ້ ເວົ້າເລື່ອງນ້ຳບຸງນ້ຳມັນແທ້ເດ້. ອັນນີ້ອີກແລວໜຶ່ງເນາະເຈົ້າທ່ານຜູ້ຊົມ ຖືວ່າກໍກວ້າງອອກ ຂະຫຍັບທາງຫັ້ນເຂົ້າໄປ ຫຍັບທາງກວ້າງອອກໄປເນາະ. ເຂດນີ້ມັນເປັນເສັ້ນທາງຫຼັກກໍວ່າໄດ້ເຈົ້າ ມາແຕ່ນະຄອນຫຼວງວຽງຈັນ ມາແຕ່ຕົວເມືອງວ່າຊັ້ນຊະ. ແລ້ວກໍອອກມາຮອດນີ້ ເຮົາຢູ່ຕອນນີ້ນີ້ເຈົ້າທ່ານຜູ້ຊົມ ໂອ້ຍ ກະເກິກກະກະ ແມ່ນເມືອງໄຊທານີເນາະ ຂຶ້ນກັບເມືອງໄຊທານີ. ແລ້ວກະແຕ່ກ່ອນນີ້ ໂອ້ຍເນາະ ເດ້ ສັງເກດໄໝເຈົ້າທ່ານຜູ້ຊົມ ທີ່ວ່າເພິ່ນກໍ່ເນາະ ເພິ່ນກໍ່ລັດໄວ້ນີ້ນະ ເປັນຄ້າຍໆຄືດິນບລັອກ ແຕ່ບໍ່ແມ່ນດິນບລັອກດອກ ເປັນກ້ອນຫີນ ເປັນບລັອກ ເປັນບລັອກຫັ້ນນະ. ດຽວແອດມິນຈະເທີນເດີ ເທີນກັບກ່ອນແປັບໜຶ່ງ ແມ່ນເພິ່ນ ເພິ່ນກໍ່ລັດແບບວ່າສະເພາະໃຫ້ເປັນແລວທາງຂອງ BRT ໄດ້ຄ່ອຍໄປຄ່ອຍມາ ລົດສວນຊົນກັນໄປຫຼາຍຢູ່ນີ້. ດຽວແປັບໜຶ່ງ. ໂອເຄ ແລ້ວເຮົາກໍຈະເຫັນຢູ່ຈຸດເຂດນີ້ ໃກ້ກັບທາງທະນາຄານພົງສະຫວັນນີ້ເນາະເຈົ້າ. ເພິ່ນກໍ່ເປັນດິນບລັອກ ບລັອກ ບລັອກນີ້ ທາງໃນນີ້ກໍແມ່ນຈະຕ້ອງໄດ້ ອັນນັ້ນນະ ເຮັດທາງຂຶ້ນອີກວ່າຊັ້ນຊະ ແລ້ວກໍຂີດເສັ້ນແຕ້ມເສັ້ນ ເປັນສະເພາະແລວທາງຂອງ BRT ໝາຍຄວາມວ່າຈະບໍ່ໄດ້ມາສວນຊົນກັນກັບແລວທາງລົດຍວດຍານພາຫະນະທົ່ວໄປ ຂອງເພິ່ນກໍສະເພາະເພິ່ນເລີຍວ່າຊັ້ນເນາະ. ຕ່າງແຕ່ວ່າຈຸດຂອບເຂດນີ້ເພິ່ນຈະມີທາງແກ້ໄຂຈັ່ງໃດ ສຳລັບຄົນທີ່ຈະໄປຂຶ້ນລົດ. ທ່ານຜູ້ຊົມ ຕອນນີ້ເຮົາກໍເຫັນວ່າເພິ່ນໄດ້ເຮັດເປັນຄອງຂອງ BRT ແລ້ວກໍໄດ້ແຕ້ມເສັ້ນເນາະ ເສັ້ນທາງ. ດຽວແອດມິນຈະຊູມໃຫ້ເບິ່ງແຕ່ລະຈຸດລະບ່ອນເດີເຈົ້າ. ຈຸດເຂດນີ້ແມ່ນແຖວຫຼັກ 8 ແຖວຜາຂາວເນາະ. ເຫັນບໍ່ ເປັນສີຟ້າ. ຕາມເຮົາເບິ່ງນີ້ ເພິ່ນຂະຫຍາຍທາງອອກມາກໍກວ້າງເຕີບເດ້. ບ່າທາງກະຫຍັບເຂົ້າຫຼາຍເຕີບ ແລ້ວກະຄືວ່າເພິ່ນຈະເຮັດເປັນແລວຂອບຈັ່ງຊີ້ແຫຼະ ແລ້ວກະຈະເອົາດິນບລັອກກໍ່ລຽບຕາມແລວຂອງ BRT ເນາະ ຈົ່ງຊ່ອງວ່າງສະເພາະແຕ່ BRT ຢ່າງດຽວໄວ້ເນາະ ບໍ່ປົນກັນກັບແນວອື່ນ ບໍ່ປົນກັນກັບຍວດຍານພາຫະນະອັນອື່ນຊັ້ນດອກ. ຈຸດເບື້ອງນີ້ແມ່ນເບື້ອງທີ່ປິ່ນໜ້າເຂົ້າໄປໃນຕົວເມືອງເຈົ້າ. ເອົາ ບັດນີ້ກໍຊິຂີ່ລົງໄປຄືນ ລົງໄປຈົນຮອດພຸ້ນແຫຼະ ອັນປາກທາງບ່ອນເຮົາອອກມາ ບ່ອນສີ່ແຍກ ເພາະວ່າເຂດເບື້ອງນີ້ເຮົາຕ້ອງໄດ້ເບິ່ງເບື້ອງນີ້ນຳ. ສັງເກດເບິ່ງແລວທາງເດີ ທີ່ວ່າເພິ່ນເຮັດໄປຫັ້ນນະ ເພິ່ນຈະກໍ່ລັດ ກະມີແຕ່ BRT ໃຫ້ເຂົ້າໃຈງ່າຍໆເນາະເຈົ້າ ສຳລັບຜູ້ທີ່ຍັງບໍ່ທັນເຂົ້າໃຈວ່າເພິ່ນເຮັດແບບໃດ ເຮັດຈັ່ງໃດຫັ້ນນະ. ທີ່ວ່າເພິ່ນເຮັດເປັນ ເພິ່ນກໍ່ເປັນຊ່ອງທາງເປັນບລັອກ ແລ້ວກະມີສະເພາະແລວໜຶ່ງຫັ້ນນະ ແມ່ນ ອັນນັ້ນແມ່ນສະເພາະແຕ່ລົດເມດ່ວນຫັ້ນນະເຈົ້າ. ໝາຍຄວາມວ່າເພິ່ນຈະບໍ່ໄດ້ອອກມາສວນຊົນກັບເຮົາເນາະ ເບື້ອງບ່າທາງມັນຂະຫຍາຍອອກ ເພິ່ນກະຊິຂີ່ແຕ່ສະເພາະເພິ່ນ ຂຶ້ນລົງ ຂຶ້ນລົງ ໄປຈອດຈຸດສະຖານີທີ່ເຮົາເຫັນຫັ້ນ ແມ່ນເປັນຈຸດລໍຖ້າຜູ້ໂດຍສານ. ສະນັ້ນຜູ້ໂດຍສານທີ່ຈະລົງລົດ ຈະຂຶ້ນລົດນີ້ ກະຕ້ອງແມ່ນລົງຂຶ້ນຢູ່ຈຸດສະຖານີຫັ້ນ ຈະບໍ່ແມ່ນຄືເກົ່າເນາະ. ຄືເກົ່ານີ້ກໍຄືແບບວ່າ ຂ້ອຍຢືນຢູ່ນີ້ ຂ້ອຍຢາກໂບກລົດຢູ່ນີ້ ຂ້ອຍຢາກຂຶ້ນຢູ່ນີ້ ຂ້ອຍກໍຂຶ້ນ. ບາງເທື່ອນີ້ຂ້ອຍຢາກລົງ ຂ້ອຍຈອດແດ່ຊີ້ນະ ເພິ່ນກໍລ້ຽວເຂົ້າໄປຈອດເດ້. ມັນເຄີຍມາແລ້ວເດ້ ເຄີຍມີມາແລ້ວ ສຳລັບການເກີດອຸບັດຕິເຫດນີ້ນະ. ແລ້ວກໍແອດມິນກໍ ໂອ້ ເກືອບຊົນກົ້ນເທື່ອໜຶ່ງ ຕອນດົນແລ້ວລະ ກໍຍ້ອນວ່າເພິ່ນໄວກະທັນຫັນຫັ້ນນະ ຄືຈັ່ງຊີ້ເນາະ ແລວທາງ. ເບື້ອງນີ້ຕ້ອງໄດ້ເອົາອອກອີກ ບ່ອນລົດຈອດຢູ່ນີ້ ຫຼືວ່າເພິ່ນເອົາອອກແລ້ວວະ? ຕາມເບິ່ງນີ້ຄືວ່າຍັງຢາກແຄບ ຄັນບໍ່ເອົາອອກນີ້ກະຕິດໂລດນີ້ ແນ່ນອນນັ້ນແຫຼະ ເລື່ອງຕິດນີ້ ຄືວ່າເພິ່ນຕ້ອງເອົາອອກເນາະ ຄັນບໍ່ເອົາອອກນີ້ກະ ໂອ້ ຍາກໆແລ້ວເດ້. ອ້າວ ນີ້ກໍຄືຈຸດເຂດ ຂອບເຂດດົງໂດກ ເຈົ້າທ່ານຜູ້ຊົມ ສີ່ແຍກເບື້ອງຂວາມືໄປ 410 ປີ ຊ້າຍມືເຂົ້າໄປທາງດົງໂດກ ຊື່ລົງໄປກໍໄປທາງດອນນູນ. ນີ້ແຫຼະເຈົ້າ ຄືຖືວ່າເປັນການອັບເດດໃຫ້ທ່ານຜູ້ຊົມໄດ້ເບິ່ງ ຫວັງຢ່າງຍິ່ງວ່າທ່ານຜູ້ຊົມຄົງຈະຖືກໃຈເນາະ ຖ້າຫາກວ່າຖືກໃຈແລ້ວ ຢ່າລືມເປັນກຳລັງໃຈໃຫ້ແອດມິນແດ່ເດີ ໂດຍການກົດໄລ ກົດແຊ ກົດ Subscribe ຫຼືວ່າທ່ານຜູ້ຊົມຢາກຊັບພອດຊ່ອງແອດມິນ ເປັນການສ່ວນຕົວ ເປັນກໍລະນີພິເສດ ກໍສາມາດໂອນໃຫ້ແອດມິນໄດ້ເນາະ ໂດຍຊິເປັນທັງລາວກີບ ແລ້ວກໍເງິນ US ດອນລາ ໄວ້ຊ່ອງຄອມເມັນ ຊ່ອງອະທິບາຍເດີເຈົ້າ. ຂອບໃຈຫຼາຍໆ ສະບາຍດີ.